ພະອາຈານມີເລື່ອງເລົ່າເລື່ອງໜຶ່ງເນາະ. ສະໄໝກ່ອນ ເສດຖີ, ເສດຖີແປວ່າຫຍັງ? ເສດຖີແປວ່າຜູ້ມີເງິນ, ເສດຖີແປວ່າຜູ້ລ່ຳຜູ້ລວຍ. ເສດຖີນີ້ເຮັດບຸນກະຖິນນີ້, ເສດຖີນີ້ເຮັດບຸນກະຖິນນີ້ ໂອ້ຍ ຢາກໄດ້ບຸນວ່າຊັ້ນ, ຕັ້ງບຸນກະຖິນຂຶ້ນມາ. ມັກຄະທາຍົກ ຫຼືວ່າສິລິວັດ ແລ້ວກະອາລາທະນາໃດ໋ ອາລາທະນາເທດ ອາລາທະນາທຳ ສັກເຄເທວະດາລົງມາວ່າ ສັກເຄກາເມຈາຮູເປ ຄີລິສີຄາລະຕະເຕ ຈັນຕາລິເຄວິມາເນ ໂດຍສະເພາະຄົນທີ່ສັກເຄມ່ວນກໍມ່ວນ ມ່ວນ. ບາດນີ້ເທວະດາ ເທວະດາເຈົ້າທີ່ກັບເທວະດາພະເນຈອນ ຮູ້ບໍ່? ເທວະດາພະເນຈອນແປວ່າຫຍັງ? ເທວະດາທີ່ຈອນໄປຈອນມານັ້ນນະ. ເທວະດານີ້ກໍມີໃດ໋ ຜູ້ຢາກເຮັດບຸນ ຜູ້ບໍ່ຢາກເຮັດບຸນ. ເທວະດານີ້ກໍຢາກໄດ້ບຸນກໍມີ ເທວະດາບໍ່ຢາກໄດ້ບຸນກໍມີ. ຫຼັງຈາກນັ້ນເທວະດາຢາກໄດ້ບຸນນີ້ກໍວ່າຈັ່ງໃດ? ວ່າ ໂອ້ຍ ເບິ່ງ ມື້ນີ້ຊິໄປບຸນກະຖິນກ່ອນ ໄດ້ຍິນວ່າກະຖິນນີ້ ມີເສດຖີເຮັດບຸນກະຖິນ ກະບາດນີ້ກະມາ ບາດນີ້ເສດຖີນີ້ຕັ້ງບຸນກະຖິນຂຶ້ນກອງໜຶ່ງປຶບ ເສັດຮຽບຮ້ອຍ ເທວະດານີ້ກະມາວ່າ ເອົາເຮີ້ຍສ່ຽວ ວ່າຊັ້ນ. ເທວະດາກະມີສ່ຽວໄດ໋ພຸ້ນນະ ບໍ່ທຳມະດາໃດ໋ ເທວະດາກະມີຮອດສ່ຽວ. ບາດນີ້ເທວະດາກະລົມກັນ ເທວະດາກະລົມກັນວ່າ ໂອ້ ເປັນຈັ່ງໃດວະ ເທວະດາເຈົ້າທີ່ ມື້ນີ້ໄປບຸນກະຖິນນຳຂ້ອຍບໍ່? ບາດນີ້ພໍ່ໃຫຍ່ໜຶ່ງພັດມານອນຢູ່ອັນນັ້ນ ພັດໄດ້ຍິນບາດ ຊາຍຜູ້ນັ້ນກໍເລີຍໄດ້ຍິນວ່າເທວະດາມາລົມກັນ ຊິໄປບຸນກະຖິນວ່າ ຊິໄປບຸນກະຖິນວັດນັ້ນວັດນີ້ ຊິໄປບຸນກະຖິນ. ບາດນີ້ເທວະດາເຈົ້າທີ່ກໍເລີຍວ່າ ໂອ້ຍ ຂ້ອຍບໍ່ມີເວລາວ່າຊັ້ນ ເຈົ້າໄປເດີ ເຈົ້າໄປບຸນກະຖິນແລ້ວ ເຈົ້າໄປບຸນກະຖິນແລ້ວເປັນຈັ່ງໃດ ມາເລົ່າໃຫ້ຂ້ອຍຟັງແດ່ເດີວ່າຊັ້ນ. ອ້າວ ບາດນີ້ເສດຖີກະເຮັດແຫ່ກະຖິນລະເນາະ ແຫ່ກະຖິນ ໂອ້ຍ ມ່ວນວ່າຊັ້ນ ທອດຖວາຍກະທອກກະຖິນໄດ້ຫຼາຍ ໄດ້ຫຼາຍ ຜ້າຕອກຜ້າໄຕ ປັດຈຸປັດໄຈ ເຄື່ອງບໍລິວານນັ້ນໄດ້ຫຼາຍມາ. ເທວະດາອົງນີ້ກໍ ໂອ້ຍ ຍົກມືສາທຸນຳບຸນກະຖິນ ໄດ້ເຮັດບຸນເຮັດທານ ສ້າງນ້ຳກະທຳບຸນ. ບາດນີ້ກໍມາເລົ່າໃຫ້ເທວະດາເຈົ້າທີ່ຟັງ. ບາດນີ້ເທວະດາເຈົ້າທີ່ກໍຖາມ ໄອ້ນີ້ກໍບໍ່ຮູ້ເນາະ ຄືເພິ່ນບໍ່ໄປຫັ້ນນະ ຄືຊຸມທີ່ບໍ່ໄປນີ້ນະ ຊຸມທີ່ບໍ່ໄປນີ້ກໍຖາມລະບາດນີ້ ເປັນຈັ່ງໃດ ເລົ່າໃຫ້ຟັງແດ່ນຸສ່ຽວ ເທວະດານະ ເອົາ ເລົ່າໃຫ້ຟັງແດ່ວ່າຊັ້ນ. ເທວະດາກໍເລົ່າວ່າ ໂອ້ຍ ໄປບຸນກະຖິນມື້ນີ້ກໍມ່ວນຄັກວ່າຊັ້ນ ແຕ່ເສຍດາຍວ່າຊັ້ນ. ອ້າວ ເປັນຫຍັງນະວ່າເສຍດາຍ? ເສຍທີ່ຢ່າງໜຶ່ງວ່າຊັ້ນ ບຸນກະຖິນນີ້ຄົບສຸດ ອັນໃດກໍຄົບສຸດ ມ່ວນຢູ່ ແຕ່ເສຍທີ່ຢ່າງໜຶ່ງ. ເປັນຈັ່ງໃດ ເສຍທີ່ຫຍັງ? ໂອ້ ບຸນກະຖິນນີ້ນະ ຂອງເສດຖີເນຍ ເສຍດາຍ ເປັນບຸນກະຖິນເນົ່າວ່າຊັ້ນ. ເປັນບຸນກະຖິນເນົ່າ. ອ້າວ ຈັ່ງໃດຈະວ່າເນົ່າ ເຈົ້າໄປຫາເລື່ອງເຂົາຈັ່ງໃດວະ? ເທວະດາໄປຫາເລື່ອງພໍ່ອອກແມ່ອອກ. ໂອ້ຍ ບໍ່ເນົ່າຈັ່ງໃດ ອັນອື່ນນີ້ດີໝົດ ແຕ່ເສຍທີ່ວ່າຊັ້ນ. ເສຍທີ່ຈັ່ງໃດ? ເສຍທີ່ຈັ່ງໃດ? ບຸນກະຖິນວ່າຢ່າໄປຂ້າສັດຕັດຊີວິດນະ ຂ້າສັດຕັດຊີວິດ ຂ້າງົວຂ້າຄວາຍ ລົ້ມງົວລົ້ມຄວາຍ ຂ້າຕັດຊີວິດ ຂ້າແພະ ຂ້າສັດສາວາສິ່ງ. ເອົ້າ ຕາຍ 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 ແມ່ນຫວາ? ອັນອື່ນນີ້ດີໝົດວ່າຊັ້ນ ແຕ່ເສຍດາຍ ຂ້າງົວຂ້າຄວາຍໂພດວ່າຊັ້ນ. ບາດນີ້ເທວະດາກໍລົມກັນຈັ່ງຊັ້ນນະ ເອົາ ຈັ່ງໃດກໍຢ່າ ເຂົາເຮັດບຸນ ຍົກມືສາທຸວ່າຊັ້ນ. ເທວະດານີ້ກໍຍົກມືສາທຸ. ບາດນີ້ຊາຍຜູ້ນີ້ກໍໄປເລົ່າໃຫ້ເສດຖີຟັງກໍໄດ້ ບາດນີ້ເນາະ ໄປເລົ່າໃຫ້ເສດຖີຟັງກໍໄດ້ວ່າ ບາດນີ້ເສດຖີກໍວ່າ ໂອ້ ເປັນຈັ່ງໃດເສດຖີວ່າຊັ້ນ ເຈົ້າເຮັດບຸນກະຖິນນຳ ຂ້ອຍຍົກມືສາທຸນຳເຈົ້າເດີວ່າ. ອ້າວ ເສດຖີອັນນີ້ກໍວ່າ ໂອ້ ສາທຸ ສາທຸ ເອົາບຸນມາຝາກ ແຕ່ເທວະດາ ຂ້ອຍໄດ້ຍິນເທວະດາລົມກັນວ່າຊັ້ນ ບຸນກະຖິນຂອງເຈົ້ານີ້ເປັນບຸນກະຖິນເນົ່າວ່າຊັ້ນ. ເປັນບຸນກະຖິນເນົ່າ. ອ້າວ ເປັນຈັ່ງໃດຈະບຸນກະຖິນເນົ່າວ່າຊັ້ນ ເປັນບຸນກະຖິນເນົ່າຂອງເຈົ້ານີ້ນະ. ວ້າຍ ເສດຖີກໍບໍ່ດີໃຈແລ້ວ. ອ້າວ ເປັນຈັ່ງໃດ ຂ້ອຍຕັ້ງອົກຕັ້ງໃຈເຮັດບຸນເຮັດທານ ເຈົ້າຄືມາເວົ້າຈັ່ງຊີ້? ອ້າວ ມາເວົ້າຈັ່ງໃດ ຂ້ອຍກໍໄດ້ຍິນເທວະດາເພິ່ນເວົ້າ. ອ້າວ ເທວະດາເພິ່ນເວົ້າຈັ່ງໃດ? ຂ້ອຍກໍເຮັດຄົບສຸດແລ້ວເດ້ຊັ້ນ. ບາດນີ້ເທວະດາເພິ່ນເວົ້າຈັ່ງຊີ້ວ່າ ເຈົ້ານີ້ຂ້າສັດຕັດຊີວິດ ຂ້າງົວຂ້າຄວາຍ ມີການເບື່ອປາ ມີການຂ້າສັດຕັດຊີວິດແທ້ບໍ່? ເສດຖີກໍວ່າ ໂອ້ ແມ່ນແທ້ວ່າຊັ້ນ ແມ່ນແທ້ ແມ່ນແທ້ ຂ້ອຍໄດ້ຂ້າສັດຕັດຊີວິດ. ເອົ້າ ບາດນີ້ ເສດຖີກໍໄດ້ເຮັດຫຍັງ ກໍວ່າ ໂອ້ ຕັດສິນໃຈໃໝ່ ໄປຂໍຮັບເປັນເຈົ້າພາບອີກວັດໜຶ່ງ ເພິ່ນວ່າ. ໂອ້ ບາດນີ້ກະເຮັດນະ ກໍແຈ້ງຂ່າວປ່າວເຕືອນໄປແລ້ວ ແຈ້ງຂ່າວປ່າວເຕືອນໄປບ້ານນັ້ນບ້ານນີ້ ແຈ້ງຂ່າວປ່າວເຕືອນໄປບ່ອນນັ້ນບ່ອນນີ້. ໂອ້ຍ ອອກຕົນຍາດໂຍມເອີຍ ເສດຖີນີ້ກໍຄົນມີເງິນເນາະ. ບາດນີ້ກໍເຮັດແລ້ວ ເທວະດານີ້ກໍຈັ່ງມາຄືເກົ່າ ເຂົາເຊີນ ບໍ່ມາໄດ້ຈັ່ງໃດ ເຂົາເຊີນວ່າ ສະມັນຕາ ຈັກກະວາເລສຸ ອັນຕະລາຄາສັນຕຸເທວະຕາ ເຂົາອັນເຊີນເນາະ. ຕິດທຸລະການງານກໍໄດ້ມາ ແລ້ວກໍມາຮອດ ບາດນີ້ ເອົ້າ ມາຮອດກໍບອກ ມາຮອດອົງເທວະດາອົງເກົ່ານັ້ນລະ ມາຖາມວ່າ ໄປບໍ່ສ່ຽວ ໄປບຸນກະຖິນ? ຜູ້ໃດເຮັດບຸນກະຖິນອີກແລ້ວ ວ່າຊັ້ນ. ເທວະດາກໍວ່າ ຜູ້ໃດເຮັດບຸນກະຖິນອີກແລ້ວ? ເອົ້າ ເສດຖີຜູ້ເກົ່ານັ້ນລະ. ເອົານະ ເສດຖີອີກແລ້ວ. ເອົາ ໄປ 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 ເຈົ້າໄປ ຖ້າເປັນຫຍັງມາແລ້ວ ໄປແລ້ວລະ ສັງເກດເບິ່ງເດີ ຖ້າມີຫຍັງນີ້ບອກຂ້ອຍແດ່ ວ່າຊັ້ນ. ເອົາມາເລົ່າໃຫ້ຟັງ ມື້ນີ້ກໍຕິດທຸລະອີກແລ້ວ ວ່າຊັ້ນ. ພຸ້ນນະ ເທວະດາກໍມີຮອດທຸລະ. ໂອ້ໂຫຍ ເທວະດາມີທຸລະ. ເສັດຮຽບຮ້ອຍ ອົງນີ້ກໍໄປແລ້ວ ໄປກໍໄປຮອດແລ້ວກໍເບິ່ງເຂົາມ່ວນ ເຂົາງັນ ເຂົາເສບ ເຂົາຟ້ອນ ວ່າຊັ້ນ. ເອີຍ ມີທັງກອງ ມີທັງເຄື່ອງມະຫໍລະສົບ ເຕັ້ນລະວອກລະວົງ ມ່ວນກຶບ. ອໍ ແຫ່ກະຖິນ ບາງຄົນນີ້ເກີບຈົນຫຼົງ ບາງຄົນກໍເກີບຈົນຂາດເນາະ. ອ້າວ ມ່ວນເດ້ ແຫ່ກະຖິນແມ່ນບໍ່? ເຕັ້ນລະວອກລະວົງ ໝໍລຳຊອກລຳຊິງ ວ່າຊັ້ນຊະ. ເຕັ້ນມ່ວນ ມ່ວນແລ້ວຈຸເພິ່ນນະ ມ່ວນ ກິນເຫຼົ້າເມົາສຸລາມ່ວນ ຕີກັນກໍມີບາງຄົນເນາະ ເມົາ ບາງຄົນນີ້ລຸກຍັງບໍ່ທັນໄດ້ປານນີ້. ມົວເມົາເດ້ ບາງຄົນເມົາເນາະ ກິນເຫຼົ້າເມົາສຸລາເຮຮາປາຕີ້ນະ ເມົາທັງເມົາທັງມ່ວນ. ເອົ້າ ບຸນກະໄດ້ ໄສ້ກະເຕັມ ວ່າ ເອົ້າ ມ່ວນ. ບາງຄົນນີ້ໄປອາລາທະນານິມົນກໍເອົາ ຈະໄດ້ໄປອາລາທະນາສິນ ມາຍັງບັນເຕ ວິສຸງ ວິສຸງ ເມົາອວກນະ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະ ເມົາຫົວສັ່ນຫົວຄອນ ເພາະວ່າຫຍັງ? ເມົາ. ພວກທີ່ມາງານກໍເມົາ ທັງເຕັ້ນ ທັງຟ້ອນ ທັງມ່ວນ ທັງມັນ ທັງໄດ້ ທັງບຸນ ຈັກບຸນຈັກບາບ ມັນອາເລເພນັງ ເຕັ້ນລະວອກລະວົງ ບາງຄົນກໍຕີກັນ ເມົາເດ້. ບາດນີ້ເສັດຮຽບຮ້ອຍ ທອດຖວາຍກະຖິນ ຍົກ ອິມານິ ມາຍັງ ພັນເຕ ກະຖິນະທຸດສັງ ວ້າວ ກະຖິນກະເສັດ ຖວາຍພະສົງອົງຄະເຈົ້າກໍໃຫ້ພອນ. ພະເພິ່ນກໍບອກວ່າ ສຸລາເມ ແຕ່ຈັ່ງໃດ? ພະເວົ້າສຸລາເມ ແຕ່ໂຍມບໍ່ສຸລາເມນຳແຫຼະ ໂຍມກໍຟາດເມົາກະທຶກນຶກນອງໄປ ເມົານະ ຫົວສັ່ນຫົວຄອນ. ບາດນີ້ເສັດຮຽບຮ້ອຍ ເປັນຈັ່ງໃດລະ ໂຍມພໍ່ໂຍມແມ່ໂຍມພີ່? ເປັນຈັ່ງໃດ? ເທວະດາກໍກັບມາ ເທວະດາກໍ ໂອ້ ໄດ້ຍ້ອນແຕ່ເທວະດາມີສິນ ຖ້າເທວະດາບໍ່ມີສິນ ຊິເມົານຳເຂົາແທ້. ມາຮອດເທວະດາຢູ່ນີ້ກໍຖາມ ເປັນຈັ່ງໃດສ່ຽວ? ໄປງານບຸນງານທານມາ ບຸນກະຖິນມາ ຊຸດນີ້ເປັນຈັ່ງໃດ? ໂອ້ ຊຸດນີ້ເປັນກະຖິນບູດ ວ່າຊັ້ນ. ອ້າວ ເທວະດານີ້ກໍຈະແມ່ນເວົ້າໄປທົ່ວ ງານເມື່ອກີ້ນີ້ກໍເວົ້າກະຖິນເນົ່າ ບັດນີ້ກະຖິນບູດ ມັນເປັນຈັ່ງໃດ? ອັນເຈົ້າໄປສັງເກດ ໄປຈັບຜິດເຂົາມານະ ບໍ່ບູດຈັ່ງໃດ? ຈັກຕີກັນ ຈັກເຫຼົ້າ ຈັກສຸລອກສຸລາ ເຮຮາປາຕີ້ມ່ວນ. ບາງຄົນນີ້ຫຼົງຮອດເກີບ ລັກຮອດລົດ ບາງຄົນນີ້ຈັກອີ່ຫຍັງ ເວລາຮັບຊອກຮັບສິນ ໄຫວ້ພະສວດມົນກໍຫົວສັ່ນຫົວຄອນ ຫົວແຖໄປຕາມບັນໄດວັດ ເບິ່ງດູ ຍາພໍ່ຍາຕາ ຄູບາອາຈານ ມື້ອື່ນນີ້ເພິ່ນຊິລ້າງຫ້ອງນ້ຳຫ້ອງ ສ້ວມ ຢ້ານແມ່ນພະເຈົ້າພະສົງກໍຈະແມ່ນໄດ້ ອັນບໍ່ເຄີຍລ້າງຫ້ອງນ້ຳກໍໄດ້ລ້າງຫ້ອງນ້ຳ ເພາະວ່າຫຍັງ? ແມ່ອອກແມ່ຕົນ ຍາດໂຍມໄປປົດທຸກຊະແລ້ວ ບໍ່ລ້າງບໍ່ຖູ ໂອ້ຍ ເມົາຊະໄປຕາມນັ້ນ ຈັກກຸຕອກກຸຕິເຂົາໄປສັ່ນໄປຄອນ ເພາະວ່າຫຍັງ? ເມົາເດ້. ພະເຈົ້າພະສົງບາງຄົນນີ້ມ່ວນຄັກ ພະບໍ່ໄດ້ບວດ ກໍໄດ້ຫົ່ມຜ້າເຫຼືອງແທນ ຜ້າໄຕ ຜ້າຈີວອກຈີວອນ ຊິເອົາໄປຖວາຍພະ ເມົາແຮງ ປູນອນຕາມນັ້ນ. ພຸ້ນນະ ເທວະດາເພິ່ນເລົ່າກໍເສີມໃສ່ເດ້. ໂອ້ ຈັ່ງຊັ້ນຫວາ. ບັດນີ້ຜູ້ຊາຍຄົນນັ້ນມານອນຟັງອີກ ກໍໄດ້ຍິນອີກ ກໍໄປເລົ່າໃຫ້ເສດຖີອີກ. ບັດນີ້ກໍໄປຖາມເສດຖີ ໂອ້ຍ ເສດຖີເອີຍ ເປັນຈັ່ງໃດເສດຖີ? ເຈົ້າເຮັດບຸນເຮັດທານນີ້ນະ ຄືວ່າໄດ້ບຸນໄດ້ທານແລ້ວ ຄືຍັງກິນ ຄືຂ້ອຍໄດ້ຍິນວ່າເທວະດາເພິ່ນເວົ້າວ່າ ກະຖິນຂອງເຈົ້າເຮັດມື້ນີ້ນະ ເປັນກະຖິນບູດ ວ່າຊັ້ນ. ວ້າຍ ເທວະດາເພິ່ນເວົ້າຈັ່ງໃດ ຄືມາເວົ້າຈັ່ງຊີ້? ເປັນຈັ່ງໃດຈັ່ງວ່າເອີ້ນວ່າກະຖິນບູດ? ບໍ່ບູດໄດ້ຈັ່ງໃດ? ເພິ່ນເວົ້າວ່າເຈົ້າເຮັດບຸນນີ້ນະ ເຈົ້າມີກິນເຫຼົ້າເມົາສຸລາເຮຮາປາຕີ້, ບາງຄົນນີ້ໄປທຸບຮອດກຳແພງວັດ, ບາງຄົນນີ້ໄປທຸບຮອດກຸຕອກກຸຕິ, ບາງຄົນນີ້ນະ ປັດຈຸປັດໄຈໃສ່ຕູ້ໃສ່ອັນນັ້ນແລ້ວ ຍັງໄປງັດເອົາມາກິນ ຊື້ເຫຼົ້າເມົາສຸລາມ່ວນປາຕີ້ອີກ, ທັງໆທີ່ຈະໄປເຮັດກະຖິນຖວາຍປັດຈຸປັດໄຈວັດ, ແຕ່ອັນນີ້ໄປເອົາປັດຈຸປັດໄຈວັດມາກິນເຫຼົ້າເມົາສຸລາເຮຮາປາຕີ້ ຟ້ອນລະເວາະລະວົງຕົ້ນເຍາະຕົ້ນແຍ່ງເນຍ. ໂອ້ຍ ພະເຈົ້າພະສົງເພິ່ນຊິໄດ້ເອົາເງິນມາບໍ່ ວ່າຊັ້ນ. ອ້າວ ເສດຖີໄດ້ຍິນດັ່ງນັ້ນກໍ ໂອ້ຍ ແມ່ນໆໆໆ ຂ້ອຍນີ້ໄດ້ເອົາເຫຼົ້າເມົາສຸລາ, ຖ້າບໍ່ເອົາເຫຼົ້າ ບໍ່ເອົາສຸລາມາ ກໍບໍ່ມີຜູ້ໃດແຫ່ ບໍ່ມີຜູ້ໃດຟ້ອນ ບໍ່ມີຜູ້ໃດເຕັ້ນນະ. ເອົ້າ ບໍ່ໄດ້ ບໍ່ໄດ້ ວ່າຊັ້ນ. ບາດນີ້ເສດຖີກໍເລີຍປ່ຽນ ເອົ້າ ຍັງອີກວັດໜຶ່ງ ວ່າຊັ້ນ, ຍັງອີກວັດໜຶ່ງ ຍັງບໍ່ທັນເລີຍວ່າ ກະຖິນຍັງບໍ່ທັນນະ. ກໍເສັດຮຽບຮ້ອຍ ກໍໄປຫາເປັນເຈົ້າພາບອີກວັດໜຶ່ງ. ເອົ້າ ຄົນມີເງິນເນາະ ເສດຖີເນາະ ກໍຈັດຍິ່ງໃຫຍ່ ເພາະວ່າຟ້າວເດ້ ບາດນີ້ຟ້າວ ຈັດແລ້ວບາດນີ້ ຈັດແລ້ວ ຈັດງານຍິ່ງໃຫຍ່ອະລັງການ ເພາະວ່າເພິ່ນຢາກໄດ້ບຸນເດ້ ເພາະວ່າຫຍັງ ບຸນກະຖິນເປັນບຸນໃຫຍ່ເນາະ. ບາດນີ້ ມັກກະທາຍົກ ເຫຼົ້າກໍບໍ່ໄດ້ກິນ ສັດກໍບໍ່ໄດ້ຂ້າ ເພິ່ນກໍເລີ່ມແລ້ວ ເພິ່ນກໍສະມັນຕາ ສະມັນຕາ ຈັກກະວາເລສຸ ອັນຕະລາ ຄັດສັນຕຸ ເທວະຕາ ສັດທຳມັງ ມຸນິລາຊະສາ ສຸນັນຕຸ ສັກກະໂມຄະທັງ. ອັນເຊີນມາແລ້ວ 16 ຊັ້ນຟ້າ 15 ຊັ້ນດິນ ເຈົ້າຖິ່ນເຈົ້າຖານ ຈະຮັກສາ ໂອ້ຍ ມາຈົນໝົດ ເທບໄທເທວາ ສິ່ງສັກສິດທັງຫຼາຍນັ້ນນະ ມາແລ້ວ ເທວະດາກໍມາຍົກມືສາທຸນຳ. ບາດນີ້ເທວະດາອົງເກົ່າເຈົ້າເດີມ ໂຍມພໍ່ໂຍມແມ່ໂຍມພີ່ເອີຍ ມາຮອດແລ້ວກໍມາແວະສ່ຽວຜູ້ເກົ່ານັ້ນລະ ກໍເລີຍຖາມວ່າ ເຮີ້ຍ ສ່ຽວ ເປັນຈັ່ງໃດມື້ນີ້ນະ ຊິໄປບຸນນຳກະຖິນນຳເຮົາຢູ່ບໍ່? ອູ້ ບໍ່ໄປແລ້ວສ່ຽວເອີຍ ມື້ນີ້ຂ້າໄປຢາມໄຮ່ ມື້ນີ້ຂ້າໄປໄຮ່ ມື້ນີ້ຂ້າໄປນາພຸ້ນນະ. ເທວະດາກໍມີໄຮ່ມີນາ ມື້ນີ້ໄປບໍ່ໄດ້ ໃຫ້ຜູ້ໃໝ່ ມື້ນີ້ໄປບໍ່ໄດ້ ໃຫ້ຜູ້ໃໝ່ໄປແທນ ເພາະວ່າເທວະດາຜູ້ເກົ່າຫັ້ນນະ ຍັງຄາເມຍນ້ອຍເຂົ້າກຳພຸ້ນນະ. ໂອ້ ສະແດງວ່າຫຼາຍເມຍໄດ໋ເທວະດານີ້ນະ. ເທວະດາບອກວ່າ ເປັນຈັ່ງໃດຄືບໍ່ໄປ? ໂອ້ຍ ມື້ນີ້ເມຍນ້ອຍເຂົ້າກຳ ຄືແບບເມຍນ້ອຍເກີດລູກອະ ເມຍນ້ອຍເກີດລູກ ກໍເລີຍໄປໄມ່ໄດ້ ຕິດທຸລະ. ບາດນີ້ໄປແລ້ວ ເພິ່ນກໍໄປຮ່ວມນັ້ນລະ. ເອົ້າ ເຂົາເຊີນເດ້ເນາະ ບໍ່ໄປກໍບໍ່ໄດ້ໃດ໋ ເຂົາໃສ່ບັດເຊີນເດ້ ຄືແມ່ອອກພໍ່ອອກນັ້ນແຫຼະ ຄືໂຍມແມ່ໆພີ່ໆບາງຄົນນະ ບໍ່ໄປກໍບໍ່ໄດ້ ເຂົາໃສ່ບັດເຊີນນະນະ ຖິ້ມບໍ່ໄດ້ນະ. ກໍເລີຍໄປແລ້ວ ບາດນີ້ໄປແລ້ວກໍນັ່ງ ໂອ້ ນັ່ງເປັນປະມຸກປະທານແລ້ວ ເທວະດາມີສິນເນາະ. ເຂົາກໍຖວາຍ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລັງ ຍາຈາມະ ໃຫ້ສິນໃຫ້ທານ ຖວາຍທອກຖວາຍທານ ຮັບພອກຮັບພອນ. ໂອ້ຍ ເພິ່ນກໍຍົກມືສາທຸວ່າຊັ້ນ. ໂອ້ ຄັກງານນີ້ ເຫຼົ້າກໍບໍ່ກິນ ສັດກໍບໍ່ຂ້າ ໂອ້ຍ ຄັກໆໆໆ ວ່າຊັ້ນ. ມາຮອດກໍມາເລົ່າໃຫ້ເທວະດາອັນເຈົ້າເກົ່າເຈົ້າເດີມມັນຟັງນຳ ບອກວ່າ ເປັນຈັ່ງໃດສ່ຽວ ໄປງານກະຖິນເສດຖີນີ້ ອູ້ ງານນີ້ສຸດຍອດວ່າຊັ້ນ. ໂອ້ ຍົກມືສາທຸ ແຕ່ຍັງບໍ່ຄັກໃຈວ່າ ອ້າວ ເທວະດາອົງນີ້ມັນຈັກອັນຈັ່ງໃດອີກ ຄືມັນມາຊອດຮູ້ຊອດເຫັນແທ້ບໍ່ ບໍ່ໄດ້ຫື? ບາດນີ້ເທວະດາອົງນີ້ເພິ່ນຢາກຫາຍແລ້ວໃດ໋ ເອົ້າ ເຮັດຈັ່ງໃດກໍບໍ່ຖືກຈິດບໍ່ຖືກໃຈເນາະ. ເຫຼົ້າກໍບໍ່ໄດ້ກິນ ສັດກໍບໍ່ໄດ້ຂ້າເລີຍ ເຈົ້າຊິຍັງເອົາຫຍັງອີກ? ເຂົາກໍຄັກຊ່ຳນີ້ລະ ບໍ່ຄັກໃຈ ຍັງເປັນກະສິນ ຍັງເປັນກະຖິນທີ່ບໍ່ສົມບູນນະ ຍັງເປັນກະຖິນທີ່ບໍ່ສົມບູນ. ເປັນຈັ່ງໃດ ເຈົ້າອະທິບາຍຂະຫຍາຍຄວາມໃຫ້ຂ້ອຍຟັງແດ່ນູສ່ຽວ ວ່າຊັ້ນ. ເປັນຈັ່ງໃດ? ເອົ້າ ກະຖິນນີ້ນະ ເປັນກະຖິນເສົ້າໝອງ. ຫວາຍ ສ່ຽວນີ້ກໍບອກ ມຶງຈະໄປເວົ້າຈັ່ງໃດ? ຜ້າຂາດບໍ່ ຜ້າຂາດບໍ່ ຜ້າໝອງບໍ່ ຫຼືຈັ່ງໃດ? ບໍ່ແມ່ນ ກະຖິນນີ້ນະ ເສດຖີນະ ຄົນງອກຄົນງານ ຄົນໃນງານເສົ້າໝອງໝົດ ບໍ່ມີຜູ້ໃດຍິ້ມແຍ້ມແຈ່ມໃສ ບໍ່ມີຜູ້ໃດເຕັ້ນ ບໍ່ມີຜູ້ໃດຟ້ອນ ບໍ່ມີຜູ້ໃດຫົວ ມີແຕ່ໜ້າມືດອຶ້ມຄຶ້ມ ຄືຝົນຊິຕົກນີ້. ອ້າວ ເອົາ ຂະຫຍາຍຄວາມໃຫ້ຂ້ອຍຟັງໜ່ອຍ ແມ່ນເປັນຈັ່ງໃດ ວ່າຊັ້ນ. ອ້າວ ບໍ່ເປັນຈັ່ງໃດ ອັນກະຖິນແລ່ນເນາະ ຟ້າວເນາະ ກະຖິນຟ້າວ ກະຖິນແລ່ນ ກະຖິນຟ້າວ ເສດຖີກໍສັ່ງແລ້ວ ສັ່ງລູກນ້ອງທັງເວັນທັງຄືນ. ໂອ້ຍ ອີ່ພໍ່ອີ່ແມ່ເອີຍ ເສດຖີນີ້ສັ່ງທັງເວັນທັງຄືນ ພໍ່ຄອກພໍ່ຄົວ ຄົນງອກຄົນງານນີ້ ຂອບຕາຈົນດຳ ບໍ່ໄດ້ຫຼັບບໍ່ໄດ້ນອນ ສາມບຸນກະຖິນຊ້ອນ ເຈົ້າຄິດເບິ່ງດູ. ເອີຍ ສາມບຸນກະຖິນຊ້ອນ ຂອບຕາຈົນດຳ ອີ່ພໍ່ອີ່ແມ່ເອີຍ ນະ. ບາດນີ້ເພິ່ນກໍເວົ້າວ່າ ໂອ້ ກໍເວົ້າໄປຫຼາຍຄວາມນັ້ນລະເນາະ ເທວະດາອົງນີ້ກໍໄດ້ ເພິ່ນກໍໃສ່ສີຕີໄຂ່ໄປໜ້ອຍໜຶ່ງຫັ້ນລະ. ບາດນີ້ມາແລ້ວກໍຄົນງານນີ້ກໍໄດ້ຍິນອັນນັ້ນ ກໍໄປບອກກາບເສດຖີ. ໂອ້ຍ ທ່ານຄະລິຫະມະຫາເສດຖີເອີຍ ຕອນນີ້ນະ ກະຖິນເຈົ້ານະ ຂ້ອຍໄດ້ຍິນມາອີກແລ້ວ ບໍ່ສົມບູນ. ເອົາ ເປັນຈັ່ງໃດອີກ? ເສດຖີເພິ່ນເລີ່ມໂມໂຫແລ້ວໃດ໋ ເງິນກໍເລີ່ມໝົດຫຼາຍແລ້ວໃດ໋ເນາະ. ໂຍມພໍ່ໂຍມແມ່ໂຍມພີ່ເນາະ ເສດຖີກໍຖາມວ່າ ເປັນຈັ່ງໃດ ອັນກະຖິນຄືບໍ່ສົມບູນ ເອີ ບອກມາເບິ່ງດູ. ງົວກໍບໍ່ໄດ້ຂ້າ ເຫຼົ້າກໍບໍ່ໄດ້ກິນ ສິນກໍຖື ປະຕິບັດທຳກໍເຮັດ. ໂອ້ ກະຖິນນີ້ເປັນກະຖິນເຊົາເດີເສດຖີ ວ່າຊັ້ນ. ອ້າວ ເປັນຈັ່ງໃດ? ຂ້ອຍໄດ້ຍິນເທວະດາເພິ່ນເວົ້າວ່າ ເຈົ້ານີ້ນະ ມື້ເຮັດກະຖິນນີ້ນະ ທັງຮ້າຍ ທັງດ່າ ທັງຈົ່ມ ທັງອີ່ຫຍັງອະເລເປຂາວ. ໂອ້ຍ ຈົ່ມຄົນຈັ່ງຊັ້ນຈັ່ງຊີ້ ເລກມືແມ່ນບໍ່? ໂອ້ ແມ່ນ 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 ແມ່ນ. ປາດໂທ້ ເຮັດຈັ່ງໃດລະບາດນີ້? ກະຖິນກໍໃກ້ຊິໝົດລະ. ເອົ້າ ຍັງອີກວັດໜຶ່ງວ່າຊັ້ນ. ຍັງອີກວັດໜຶ່ງ ຍັງອີກວັດປ່າບຸນນາລິນນາຄາລາມ ບ້ານນາຍາງ ເມືອງນາຊາຍທອງເດີ ວ່າ. ອ້າວ ອັນນີ້ຂໍໂອກາດເສີມ ຍັງອີກວັດໜຶ່ງວ່າຊັ້ນ. ເອົາ ວັດໃດອີກ? ຍັງອີກວັດໜຶ່ງ ບາດນະ ເພິ່ນກໍເລີຍ ບາດນີ້ ເອົ້າ ເບິ່ງດູ ວັດອາຈານລິນນີ້ ເບິ່ງດູ ເພິ່ນໃຫ້ກິນເຫຼົ້າເມົາສຸລາ ເຮຮາປາຕີ້ບໍ່? ບໍ່ມີເນາະ. ບາດນີ້ກໍມາແລ້ວ ເສດຖີນີ້ກໍມາແລ້ວ. ອັນນີ້ຂໍລັດເດີ ຂໍລັດຄິວເດີ ອອກຕົນຍາດໂຍມເດີ ເສີມເດີ. ອັນນີ້ເພິ່ນກໍຂີ່ລົດ ຂີ່ເຮືອ ຂີ່ອັນນັ້ນມາແລ້ວເນາະ ມາຮອດ ບາດນີ້ຮັບເປັນເຈົ້າພາບກະຖິນ. ບາດນີ້ມາ ບາດນີ້ພະອາຈານຂໍເສີມເດີ ອັນນີ້ເດີ ຂໍເສີມ ອັນນີ້. ບາດນີ້ເສດຖີກໍມາຮັບເປັນເຈົ້າພາບກະຖິນອີກແລ້ວ. ພໍມາຮັບເປັນເຈົ້າພາບກະຖິນເສັດຮຽບຮ້ອຍ ມັກຄະທາຍົກກໍອັນເຊີນເທວະດາແລ້ວໄດ໋ ບາດນີ້. ເຫຼົ້າກໍບໍ່ໄດ້ກິນ ນອນກໍພັກຜ່ອນ ໝໍລຳກໍບໍ່ມີ ແມ່ນຫຍັງກໍບໍ່ມີ ມີແຕ່ຜູ້ປະຕິບັດສິນປະຕິບັດທຳ ຖືສິນຫົ່ມທຳເນາະ. ເພິ່ນກໍອັນເຊີນເທວະດາໄດ໋. ສະມັນຕາ ຈັກກະວາເລສຸ ອັນຕະລາ ຄັດສັນຕຸ ເທວະຕາ ສັດທຳມັງ ມຸນິຣາຊັສສະ ສຸນັນຕຸ ສັກຄະໂມຄະທັງ ສັກເຂ ກາເມ ຈະ ຮູເປ ກິລິສິຂາຣະຕະເຕ ຈັນຕະລິກເຂ ວິມາເນ ທີເປ ຣະເທ ຈະ ຄາເມ ຕະລຸວະນະກາເນ ເຄຫະວັດຖຸມິ ເຂເຕ ພູມາ ຈະຍັນຕຸ ເທວາ ສະຣະທະລະວິສະເມ ຍັກຄັນທະປະນາຄາ ຕິທັນຕາ ສັນຕິເກ ຍັງ ມຸນິວະຣະວະຈະນັງ ສາທະໂວ ເມ ສຸນັນຕຸ ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ. ສາທຸ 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 ພະພຸດ ພະທຳ ພະສົງ ພໍ່ແມ່ຄູບາອາຈານ ສິ່ງສັກສິດທັງຫຼາຍ ເທບໄທເທວາ ພໍ່ປູ່ແມ່ຍ່າ ສິ່ງສັກສິດທັງຫຼາຍ ພ ພະຍາອິນ ພະຍາພົມ ພະຍາຍົມມະລາດ ທ້າວຈະຕຸໂລກະບານທັງສີ່ ເຈົ້າທີ່ເຈົ້າທາງ ເຈົ້າຮັກຮັກສາ ເຈົ້າດິນເຈົ້າດອນ ເຈົ້າຕອນເຈົ້ານາ ເຂດສະຖານທີ່ນີ້ ຈົ່ງເຂົ້າມາຮ່ວມອະນຸໂມທະນາສາທຸການໃນບຸນໃນກຸສົນໃນຄັ້ງນີ້ດ້ວຍເທີ້ນ. ສາລີວັດ ຫຼືວ່າສັງຄະລີກໍອາລາທະນາເທວະດາກັບທັງໝົດທັງມວນ ທັງ 16 ຊັ້ນຟ້າ 15 ຊັ້ນດິນ ທັງແຜ່ນປັດຕະພີ ມາຮ່ວມເນາະ ມາຮ່ວມແລ້ວກໍ ໂອ້ຍ ມານີ້ນະ ເທວະດາອົງເກົ່ານັ້ນກໍມາ ບາດນີ້ຕິດທຸລະກໍມາໄດ໋ ເພາະວ່າຫຍັງ? ບາດນີ້ກໍເລີຍບອກວ່າ ເທວະດາອົງນີ້ກໍຖາມວ່າ ສ່ຽວໆ ມື້ນີ້ນະ ບຸນກະຖິນວັດພະອາຈານລິນໄດ໋ ເພິ່ນປະກາດລົງຕຶ້ມໆໆໆໆ ຫັ້ນນະ ໄປໆໆໆ ອາຈານລິນວະ ວ່າຊັ້ນ. ອ້າວ ໄດ້ຂ່າວວ່າບຸນວັດອາຈານລິນນີ້ ແຕ່ລະງານ ແຕ່ລະງານນີ້ ລົດຕິດຈົນພຸ້ນ ເຈົ້າກໍຊິໄປຢູ່ບໍ່ວະ? ໄປຫັ້ນແຫຼະ ບໍ່ໄປຈັ່ງໃດ? ເອົາ ເມຍນ້ອຍເຈົ້າເດ ກໍຊິເຈົ້າເອົາໄປນຳລະ? ເມຍນ້ອຍກໍບໍ່ເອົາໄປນຳລະ ຢ້ານອາຈານລິນເພິ່ນເວົ້າ ວ່າຊັ້ນ. ເມຍນ້ອຍກໍປະແລ້ວ ຕອນນີ້ຮັກດຽວໃຈດຽວ. ອ້າວ ເທວະດາກໍມີຫຼາຍເມຍເນາະ ເພາະວ່າເທວະດາເພິ່ນ ເທວະດາກໍມາແລ້ວ ບາດນີ້ອົງເກົ່ານີ້ກໍມາໄດ໋ ບາດນີ້ອົງທີ່ບໍ່ເຄີຍເຂົ້າວັດເຂົ້າວາ ໄດ້ຂ່າວວ່າບຸນວັດພະອາຈານລິນເນາະ ເພິ່ນກໍມາແລ້ວ ຈາກທີ່ແບບວ່າຕິດໆຂັດໆ ກໍມາແລ້ວ ເພາະວ່າຫຍັງ? ເພິ່ນຢາກເຫັນວ່າອັນແມ່ນແທ້ບໍ່ ວ່າອັນໄປວັດພະອາຈານລິນແລ້ວ ຄົນມືດຟ້າມົວດິນ. ເທວະດານີ້ກໍມາປຶບປັບ ປຶບປັບ ປຶບປັບ ບໍ່ໄດ້ ເພິ່ນມາເພິ່ນກໍນັ່ງທຳທ່າແລ້ວ ຈັກຊິນັ່ງບ່ອນໃດ ເພິ່ນມາຊ້າ. ບ້າ ວັດອາຈານລິນຄືບໍ່ຈັດບ່ອນຢູ່ບ່ອນນັ່ງໃຫ້ແດ່? ບາດນີ້ເທວະດາຜູ້ເປັນສ່ຽວກໍ ໂອ້ຍ ຢ່າວ່າຈັ່ງຊັ້ນຈັ່ງຊີ້ ຂ້ອຍໄປຮ່ວມນຳອາຈານລິນສາມສີ່ຄັ້ງ ບໍ່ວ່າຈະຢູ່ໄທ ບໍ່ວ່າຈະຢູ່ລາວ ບ່ອນນັ່ງຍັງບໍ່ມີ. ເພາະວ່າຫຍັງ? ຄົນມັນຫຼາຍ ຜູ້ໃດກໍຢາກໄດ້ບຸນ ຢາກໄດ້ກຸສົນນຳ. ຂະໜາດຢູ່ອາເມລິກາ, ຄານາດາ, ນິວຊີລອກ, ຊີແລນ, ຢູ່ໄທ, ຢູ່ລາວ, ຢູ່ຫວຽດນອກ, ຫວຽດນາມ, ຢູ່ຈ້ອງ, ຢູ່ຈີນ, ຢູ່ກຳປູເຈາະ, ກຳປູເຈຍ, ຢູ່ຂະໝອກ, ຂະເໝນ ມາໝົດ ມືດຟ້າມົວດິນຢູ່. ບາດນີ້ເພິ່ນມາ ຈົນເພິ່ນມາກໍ ໂອ້ ຄັກແລ້ວ ມາຫາພະອາຈານລິນເນາະ. ອັນນີ້ສົ່ງເຂົ້າຕົວເອງໄດ໋ ອັນນີ້ເສີມ ແຕ່ວ່າເສີມ ຮູ້ບໍ່? ຮູ້ບໍ່? ເສີມນະ ອັນນີ້ສົ່ງເຂົ້າຕົວເອງເນາະ ອັນນີ້ສົມມຸດ ອັນນີ້ຄືເລື່ອງເລົ່າ ເສີມໄດ໋ ອັນເວົ້າເລີຍ. ບາດນີ້ມາຮອດກໍລົດຕອກລົດຕິດ ບ່ອນຢູ່ບ່ອນນັ່ງ ໂຮງທອກໂຮງທານ ອັນຜູ້ມາທີແລກກໍພໍໄດ້ຢູ່ໄດ້ກິນ ເພາະວ່າຫຍັງ? ເພາະວ່າມັນຫຼາຍເດ້ ໂຮງທານ 300-400 ໂຮງທານ. ບາດນີ້ກິນໄປກິນມາ ໂອ້ຍ ຄົນມາຫຼາຍເນາະ ມັນກໍບໍ່ພໍແລ້ວ. ບາດນີ້ບ່ອນຢູ່ບ່ອນນັ່ງ ຈັກເຈົ້າພອກເຈົ້າພາບກໍບໍ່ທັນນັ່ງນຳເຂົາ ຍ້ອນຫຍັງ? ຍ້ອນເທວະດາມານັ່ງກ່ອນແລ້ວ. ຄືຫຍັງ? ຄົນທີ່ມາບຸນນະຄືເທວະດາ. ເທວະດາມານັ່ງລຽງໆ ໄອ້ເທວະດາທີ່ເປັນເຈົ້າພາບມັນກໍຈັກຊິນັ່ງໃສ ເອົາ ຢືນ ຈຸເພິ່ນມາຮອດກໍໄດ້ຢືນແລ້ວ ຢືນ. ບາດນີ້ກໍມາແລ້ວກໍ ສາລີວັດ ຫຼືວ່າມັກຄະທາຍົກ ພໍ່ອອກບຸນມີ ກໍອາລາທະນາ ມະຍັງ ພັນເຕ ວິສຸງ ວິສຸງ ລັກຂະນາທາຍະ ຕິສະລະເນນະ ສະຫະ ປັນຈະ ສີລັງ ຍາຈາມະ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ ອິມານິປັນຈະສິກຂາປະທານິ ສີເລນະ ສຸຄະຕິຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິຍັນຕິ ຕັດສະມາ ສີລັງ ວິໂສທະເຍ. ເພິ່ນກໍລ້າງຂອງດັງຕຸ່ມໆໆໆໆ ມຸຍ ເທວະດາກໍ ເອີຍ ພູມອົກພູມໃຈ ອອກຕົນຍາດໂຍມກໍຍົກມືສາທຸ. ມີທັງຜູ້ເລັກຜູ້ນ້ອຍ ຜູ້ໃຫຍ່ເຖົ້າແກ່ ບາງຄົນນີ້ ໂອ້ຍ ເປັນອຳມະພາດ ກໍຍັງໄດ້ໃຊ້ລົດຄອກລົດເຂັນມາ ເພິ່ນຢາກເຫັນວ່າຊັ້ນ. ໂອ້ຍ ໄປເຮັດບຸນນຳອາຈານລິນກ່ອນ ໂອ້ຍ ກ່ອນຊິລົ້ມ ກ່ອນຊິຕາຍ ກ່ອນຊິເຂົ້າໂລງນີ້ ອາຈານລິນເພິ່ນເທດເພິ່ນສອນ ບອກວ່າເຮັດດີທຳດີ ເວົ້າດີທຳດີ ຄິດດີທຳດີ ບໍ່ຕ້ອງໄປອິດສາ ບໍ່ຕ້ອງໄປຕອບໄປໂຕ້ ຜູ້ໃດຊິເຮັດຫຍັງກະຢ່າ ໃຫ້ວາງຈິດວາງໃຈ ສວດມົນຖືສິນປະຕິບັດທຳ ແນ່. ມາຮອດກໍພູມອົກພູມໃຈແລ້ວ ແມ່ນບໍ່ ໂຍມພໍ່ໂຍມແມ່ໂຍມພີ່? ມາຮອດກໍ ໂອ້ ນັ່ງສະມາທິ ພະພຸດທະເຈົ້າເພິ່ນວ່າຈັ່ງໃດ? ນັດຖິສັນຕິປະລັງສຸຂັງ ສຸກອື່ນໃດເລົ່າຈະເທົ່າຄວາມສະຫງົບ ໃນເມື່ອເຮົາມີສິນ ໃນເມື່ອເຮົາມີທຳ ໃນເມື່ອເຮົາຍຶດໝັ້ນໃນຄຳສອນພະພຸດ ພະທຳ ພະສົງ ພໍ່ແມ່ຄູບາອາຈານ ຜູ້ປະຕິບັດສິນ ປະຕິບັດທຳ ປະຕິບັດດີ ປະຕິບັດຊອບ ປະກອບໄປໃນສິນໃນທຳແລ້ວ ໂອ້ຍ ງົດງາມໃນຈິດໃນໃຈ. ມານັ່ງຟັງພະອາຈານເທດບັນຍາຍ ມີເງິນກໍເປັນທຸກ ບໍ່ມີເງິນກໍເປັນທຸກ ທຸກສິ່ງທຸກຢ່າງ ທຸກ ຂຶ້ນຊື່ວ່າເລື່ອງທຸກມັນເກີດໃນຈິດໃນໃຈ ເກີດໃນຈິດໃນໃຈຂອງເຮົາ. ເຮົານີ້ຍຶດໝັ້ນ ຍຶດຕິດ ຍຶດຕົວ ຍຶດໝັ້ນໃນຕົວຕົນວ່າຕົວຂອງເຮົາ ຕົວຂອງເຮົາ ສຸດທ້າຍມາເຮົາເປັນທຸກເຮົາເອງ. ແຕ່ຖ້າເຮົາມາປ່ອຍວາງ ຖ້າເຮົາປ່ອຍວາງ ເຮົາບໍ່ຍຶດຕິດໃນສິ່ງນັ້ນສິ່ງນີ້ ລາບຍົດສັນເສີນນິນທາ ເຮົາປ່ອຍວາງ ຜູ້ໃດຊິເວົ້າຈັ່ງໃດກໍຢ່າ ເຮົາປ່ອຍວາງ ເຮົາມີຄວາມສຸກ ແນ່ ເຮົາມີຄວາມສຸກ ເຮົາມີຄວາມຈະເລີນ. ບາດນີ້ເທວະດາກໍຍົກມືສາທຸ ຮ່ວມອະນຸໂມທະນາບຸນ ແນ່ ມາວັດພະອາຈານ ບໍ່ໃຫ້ກິນເຫຼົ້າ ບໍ່ໃຫ້ເມົາສຸລາ ບໍ່ໃຫ້ຂ້າສັດຕັດຊີວິດ ມີການຖືສິນປະຕິບັດທຳ ສວດມົນພາວະນາ ນີ້ລະຄືມາວັດ. ບາງຄົນເນາະ ຍັງບໍ່ທັນເຫັນມາວັດພະອາຈານ ບາງຄົນບໍ່ເຄີຍໄດ້ມາ ກໍມາໂຈມຕີມາດ່າວ່າ ໂອ້ ວັດຈັ່ງຊັ້ນຈັ່ງຊີ້ ວັດພະອາຈານລິ້ນຄືລ້ຽງລູກໂຈລູກເນນຫຼາຍແທ້ ວັດອາຈານລິ້ນຄືມີລູກໂຈລູກເນນຫຼາຍແທ້ ຊິລ້ຽງໄຫວບໍ່? ເຮັດຈັ່ງໃດ? ພະອາຈານບອກວ່າ ມີລູກໂຈລູກເນນ ມີຄູບາອາຈານຢູ່ຫຼາຍ ສະແດງວ່າວັດນັ້ນພັດທະນາ ພັດທະນາວັດ ພັດທະນາຈິດ ພັດທະນາໃຈ ພັດທະນາຄົນ ຊ່ວຍເຫຼືອສັງຄົມ. ເພາະສະນັ້ນແລ້ວ ພໍ່ແມ່ຄູບາອາຈານທັງຫຼາຍ ອອກຕົນຍາດໂຍມທັງຫຼາຍ ເຮັດດີ ທຳດີ ເວົ້າດີ ຊີວິດຂອງຍາດໂຍມຈະມີຄວາມສຸກ.